ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ສະພາປະຊາຊົນແຂວງເຊກອງຮັບຮອງເອົາການແຕ່ງຕັ້ງປະທານ, ຮອງປະທານ ແລະ ຄະນະກຳມະການປົກຄອງແຂວງ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງເຊກອງ ຊຸດທີ 4 ຈັດຂຶ້ນໃນວັນທີ 8 ຕຸລາ 2025 ໂດຍການເປັນປະທານຂອງທ່ານ ດົງ ເພັດພະຍົນ ປະທານສະພາປະຊາຊົນແຂວງ ແລະ ເປັນກຽດເຂົ້າຮ່ວມຂອງທ່ານ ບຸນຫຼາຍ ບຸດຕິ ເລຂາຄະນະບໍລິຫານງານພັກແຂວງ, ມີບັນດາການນຳ, ອະດີດການນຳຂອງແຂວງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງເຂົ້າຮ່ວມ. ໃນກອງປະຊຸມ, ບັນດາສະມາຊິກສະພາປະຊາຊົນແຂວງໄດ້ຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາການແຕ່ງຕັ້ງປະທານ, ຮອງປະທານ ແລະ ກຳມະການຄະນະກຳມະການປົກຄອງແຂວງ, ຫົວໜ້າພະແນກການ ຕາມການສະເໜີຂອງຄະນະປະຈຳສະພາປະຊາຊົນແຂວງ. ໃນນີ້ຮັບຮອງເອົາການແຕ່ງຕັ້ງທ່ານ ຂັນຕີ ສິລະວົງສາ ເປັນປະທານຄະນະກຳມະການປົກຄອງແຂວງ, ທ່ານນາງ ສີສະຫງ່າ ແກ້ວດວງດີ ແລະ ທ່ານ ບຸນທະວີ ນະຄອນສິດ ເປັນຮອງປະທານ. ຄະນະກຳມະການປົກຄອງແຂວງຮັບຮອງເອົາການແຕ່ງຕັ້ງທ່ານ ສົມເພັດ ເອີດດັດດາ ເປັນຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານນາງ ວິໄລວັນ ດາລາສິນ ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ທ່ານ ຄຳໄພ ສິມມະວັດ ເປັນຫົວໜ້າພະແນກສຶກສາທິການ ແລະ ກິລາ, ທ່ານ ແກ້ວດາລາ ແພງ ເປັນຫົວໜ້າພະແນກຍຸຕິທຳແຂວງ, ທ່ານ ຄຳຮຸ່ງ ອ່ອນມະນີ ເປັນຫົວໜ້າພະແນກການເງິນແຂວງ, ທ່ານ ຄຳແສນ ຜາສະແຫວງ ເປັນຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ຈັນໄທ ຄຳມະນີວົງ ເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ທ່ານນາງ ເພັດດາວອນ ວາດສະຫງ່າ ເປັນຫົວໜ້າຫ້ອງວ່າການແຂວງ, ທ່ານ ດອກເຕີ ນາງ ລຳພັນ ໄຊຄຳມີ ເປັນຫົວໜ້າພະແນກສາທາລະນະສຸກແຂວງ, ທ່ານ ພົດສະໜາ ນິນທະນົນ ເປັນຫົວໜ້າພະແນກການຕ່າງປະເທດແຂວງ, ທ່ານ ສຸກດາວັນ ເດວຽດມ່ວງ ເປັນຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ທ່ານ ແກ້ວປະເສີດ ແກ້ວມະນີວົງ ເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຮັບຮອງເອົາການແຕ່ງຕັ້ງທ່ານ ຄຳເພັດ ສອນຈະເລີນ ເປັນຫົວໜ້າຄະນະຄຸ້ມຄອງດ່ານສາກົນດາກຕະອອກ. ພ້ອມນີ້ຍັງໄດ້ຮັບຮອງເອົາການແຕ່ງຕັ້ງທ່ານ ສາກົນພອນ ປະເສີດ ເປັນປະທານອົງການກວດກາລັດແຂວງ ແລະ ຮັບຮອງເອົາການແຕ່ງຕັ້ງທ່ານ ບຸນທັນ ຈູມຈັນທະວົງ ເປັນຫົວໜ້າອົງການໄອຍະການແຂວງ. ທ່ານ ດົງ ເພັດພະຍົນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນແຫ່ງການເສີມຂະຫຍາຍສິດປະຊາທິປະໄຕ ແລະ ບັນດາທ່ານສະມາຊິກສະພາປະຊາຊົນແຂວງ ໄດ້ພ້ອມກັນຄົ້ນຄວ້າພິຈາລະນາ ແລະ ຕົກລົງບັນຫາສຳຄັນຂອງແຂວງ, ໂດຍສະເພາະແມ່ນການຮັບຮອງເອົາການແຕ່ງຕັ້ງປະທານ, ຮອງປະທານ ແລະ ກຳມະການຄະນະກຳມະການປົກຄອງແຂວງ, ຫົວໜ້າພະແນກການ, ເຊິ່ງບັນດາທ່ານທີ່ໄດ້ຮັບການເລືອກຕັ້ງໃນຄັ້ງນີ້ ລ້ວນແຕ່ຖືກຕ້ອງຕາມຂັ້ນຕອນຂອງລັດຖະທຳມະນູນ ແລະ ກົດໝາຍ, ຮັບປະກັນມາດຖານເງື່ອນໄຂ ແລະ ມີຄວາມເຊື່ອໝັ້ນວ່າບັນດາການນຳຂອງແຂວງທີ່ໄດ້ຮັບການເລືອກຕັ້ງແຕ່ງຕັ້ງໃນກອງປະຊຸມໃນຄັ້ງນີ້ ຈະອຸທິດເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດ ແລະ ຄວາມຮັບຜິດຊອບການເມືອງຂອງຕົນເຂົ້າໃນການປະຕິບັດໜ້າທີ່ທີ່ໄດ້ຮັບມອບໝາຍໃຫ້ມີຜົນສຳເລັດ ເພື່ອພັດທະນາເສດຖະກິດສັງຄົມຂອງແຂວງໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ຍືນຍົງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ.